ສະບາຍດີຈາກເມືອງດານັງ ປະເທດຫວຽດນາມ ແລະ ມື້ນີ້ເຮົາເປັນມື້ທຳອິດທີ່ເຮົາມາຫວຽດນາມ. ເມືອງທຳອິດທີ່ເຮົາມາກໍຄືເມືອງດານັງ ແລະ ຕອນນີ້ເຮົາກຳລັງຈະຍ່າງໄປທີ່ທະເລໝີເຄ ທະເລທີ່ດັງທີ່ສຸດໃນເມືອງດານັງ. ແລະ ຕອນນີ້ເຮົາກຳລັງຍ່າງໄປແລ້ວ. ຕອນນີ້ເຮົາຢູ່ທີ່ຫາດຊາຍໝີເຄ ໃນເມືອງດານັງ ແລະ ຕອນນີ້ເຮົາກຳລັງຈະພາທຸກຄົນໄປກິນສິ່ງທີ່ທຸກຄົນມາຫວຽດນາມຕ້ອງໄດ້ກິນ. ຖ້າມາຫວຽດນາມບໍ່ໄດ້ຍິນສຽງນີ້ ຄືວ່າມາບໍ່ຮອດ. I'm from Laos. ສະບາຍດີ. How much? How much? Two. Two, two. Yeah. ອັນນີ້ຄືຊາລາເປົາປະເທດຫວຽດນາມ. ຊາລາເປົາ ຊາລາເປົາ. ເອົາ ໝູ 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 ເອົາຊື້ມາເນາະທຸກຄົນ. ອັນນີ້ຊາລາເປົາຫວຽດນາມ ເອົາໄປຊິມນຳກັນວ່າລົດຊາດເປັນແນວໃດ ແລະ ຢູ່ເນີມີອັນເດີ ມີໄສ້ອັນເດີແດ່. ໄປ ມາທຸກຄົນ ມາກິນຊາລາເປົາຫວຽດນາມນຳກັນ. ກ້ອນໜຶ່ງປະມານ 20,000 ດົງ ຫຼື ປະມານ 15,000 ກີບ. ມາເບິ່ງນຳກັນວ່າມີອັນເດີຢູ່ໃນແດ່ ມີໄສ້ອັນເດີຢູ່ໃນ. ຈະມີໄສ້ ຈະມີຜັກ ແລະ ມີຊີ້ນ ອາດຈະແມ່ນຊີ້ນໝູ. ຂາວໆນີ້ອາດບໍ່ຮູ້ປານໃດວ່າມັນຄືຫຍັງ ມັນຄືຫຍັງ. ໄປ ລອງກິນອາຫານທຳອິດໃນເມືອງດານັງ ປະເທດຫວຽດນາມ. ຄືຊາລາເປົາຢູ່ລາວນີ້ແຫຼະ. ຢູ່ລາວກໍປະມານນີ້ແຫຼະລົດຊາດ ແຕ່ມັນຈະບໍ່ເຄັມ ບໍ່ເຄັມພໍຢູ່ປະເທດລາວ. ຖ້າທຸກຄົນໄດ້ກິນຊາລາເປົາກໍຊິຮູ້ດີວ່າມັນເປັນແບບໃດເນາະລົດຊາດ. ເຮົາຂໍອະນຸຍາດໄປກິນກ່ອນ ດຽວເຮົາຈະພາທຸກຄົນໄປຊື້ເບຍ ເບຍຍີ່ຫໍ້ດັງໃນເມືອງດານັງ ປະເທດຫວຽດນາມ. ໄປ ຂໍອະນຸຍາດກິນ ຂໍອະນຸຍາດກິນກ່ອນທຸກຄົນ. ຫຼັງຈາກທີ່ເຮົາກິນຊາລາເປົາແລ້ວແລ້ວ ຫຼັງຈາກນັ້ນເຮົາກະຂຶ້ນແກັບໄປທີ່ຮ້ານອາຫານເຕຍໂກ ແລະ ນີ້ຄືອາຫານທີ່ຂ້ອຍກິນໃນຕອນນັ້ນ. ຫຼັງຈາກນັ້ນກະຍ່າງໄປຊື້ບັນໝີ່ ຮ້ານບັນໝີ່ຊື່ດັງອີກແຫ່ງໜຶ່ງໃນເມືອງດານັງ. ສະບາຍດີທຸກຄົນ, ຕອນນີ້ເຮົາຢູ່ທີ່ຫ້ອງນອນທີ່ໂຮງແຮມແລ້ວເນາະ. ຂໍອະໄພທີ່ບໍ່ໄດ້ຖ່າຍວິດີໂອຕໍ່ໃນຕອນນັ້ນ ມີບັນຫາຂັດຂ້ອງໜ້ອຍໜຶ່ງ, ແຕ່ຕອນນີ້ເຮົາຈະມາຣີວິວບັນໝີ່ທີ່ຖືວ່າເປັນອີກໜຶ່ງເຈົ້າດັງຂອງເມືອງດານັງ. ນີ້ ຮ້ານນີ້ເລີຍເນາະ, ນີ້ຮ້ານນີ້ເລີຍ. ມີຄົນມາຊື້ຫຼາຍຂະໜາດທຸກຄົນ, ໄດ້ຕໍ່ຄອກຕໍ່ຄິວແດ່. ຫອມ ຫາກໍຊື້ມາເມື່ອກີ້ ແຕ່ວ່າມັນບໍ່ຮ້ອນປານໃດລະ. ລອງຊີມໃຫ້ທຸກຄົນເບິ່ງເນາະ ເປັນຈັ່ງໃດນີ້ເນາະ. ກອບ ເທັກເຈີມັນຫອມ ຫອມແບບ ຫອມຕົວໝູທີ່ເຂົາເຈົ້າຍ່າງ ຍ່າງໃສ່ອັນເຕົາໂອ່ງ ໂຄດຫອມເລີຍ. ຈະມີອັນ ໃນໄສ້ຈະມີໝູ ໝູກອບ ໝູທີ່ເຂົາເຈົ້າເອົາໃສ່ອັນໂອ່ງຫັ້ນ ແລ້ວມາສັບໆໆໆ ແລ້ວເອົາມາໃສ່ ມີຊອດໜ້ອຍໜຶ່ງ ຄ້າຍໆສະໄຕເຂົ້າຈີ່ປາເຕ້ໃນປະເທດລາວ ແຕ່ວ່າມັນຈະມີເຂົ້າຈີ່ທີ່ກອບກ່ອນ ເພາະວ່າເຂົາເຈົ້າເອົາໄປຂາງໜ້ອຍໜຶ່ງ ໃຫ້ມັນມີເທັກເຈີກອບ. ຍຳແລ້ວດີ. ແລ້ວກໍຄື ຂໍອະໄພນະ ຊື້ໂຄກ ໂຄກໄລໂນຊູກາ ແຕ່ວ່າຂ້ອຍພໍລ່າງບໍ່ໄດ້ເຫັນຢູ່ປະເທດລາວເດ້. ຄືວ່າບໍ່ເຫັນຢູ່ປະເທດລາວວ່າມີໂຄກລຸ້ນແບບສະໄຕນີ້ແດ່. ຖ້າມີກໍຂໍອະໄພເນາະທຸກຄົນເນາະ ເພາະວ່າຂ້ອຍກໍບໍ່ໄດ້ຢູ່ວຽງປານໃດ. ດຽວເຮົາມາແກະໜ້ອຍໜຶ່ງ ລອງຊິມໆເບິ່ງວ່າເປັນລົດຊາດໃດ. ເປັນຫອມໆເລີຍທຸກຄົນ ເປັນຫອມໆໜ້ອຍໜຶ່ງ. ສະບາຍດີທຸກຄົນຈາກເມືອງດານັງມື້ທີສອງ. ມື້ນີ້ເຮົາຈະພາທຸກໆຄົນໄປທີ່ບາດາຮິວ ຊັນເວີ ບາດາຮິວ. ເຮົາຈະພາທຸກຄົນໄປຂີ່ເຄເບິນຄາທີ່ຍາວທີ່ສຸດໃນໂລກທີ່ບໍ່ໄດ້ຢຸດພັກ ແລະ ຈະເປັນແບບໃດ ເຮົາໄປເບິ່ງພ້ອມໆກັນ. ຫຼັງຈາກນັ້ນເຮົາກໍໄດ້ນັ່ງແກັບໄປທີ່ບານາຮິວ ໃຊ້ເວລາຈາກຕົວເມືອງດານັງໄປຮອດບານາຮິວປະມານ 40 ຫາ 50 ນາທີ. ຫຼັງຈາກຮອດຈຸດບານາຮິວແລ້ວ ແກັບຈະຈອດໃຫ້ເຮົາລົງຢູ່ແຖວນັ້ນ ແລະ ຈະມີລົດບັສຂອງຊັນເວີບານາຮິວພາທຸກຄົນຂຶ້ນໄປອີກ ເພາະວ່າລົດແກັບບໍ່ສາມາດຂຶ້ນໄປເທິງໄດ້. ຫຼັງຈາກລົງແລ້ວເຮົາກະຍ່າງໄປຕາມປ້າຍທີ່ເຂົາເຈົ້າຈັດໃຫ້ ແລະ ທີ່ສຳຄັນ ຖ້າຜູ້ໃດຊື້ປີ້ເຂົ້າໄປບານາຮິວ ຈະໄດ້ຄູປອງແລກຄາບເບຍສອງແກ້ວ ຕາມຮູບພາບນີ້ເລີຍເນາະ. ຫຼັງຈາກໄປແລ້ວ ເຮົາກໍຂຶ້ນໄປເຄເບິນຄາ ໃຊ້ເວລາຢູ່ໃນເຄເບິນຄາປະມານ 30 ນາທີ ກ່ອນຈະຮອດຍອດເຂົາບານາຮິວ. ສະຖານທີ່ທຳອິດທີ່ເຮົາແວະກໍຄືຂົວມືຍັກ. ຫຼັງຈາກນັ້ນເຮົາກໍໄຖ່ຂົວມືຍັກໜ້ອຍໜຶ່ງ ແລ້ວກໍນັ່ງເຄເບິນຄາໄປທີ່ໝູ່ບ້ານຝຣັ່ງ. ຖ້າທຸກຄົນບໍ່ຢາກເຈີຄົນຫຼາຍໆ ຫຼືວ່າຕໍ່ຄິວ ແນະນຳໃຫ້ໄປແຕ່ເຊົ້າ ເວລາປະມານ 7 ໂມງ ອອກຈາກດານັງໄປຮອດບານາຮິວປະມານ 8 ໂມງປາຍໜ້ອຍໜຶ່ງ ຖືວ່າກຳລັງດີທຸກຄົນ. ຫຼັງຈາກນັ້ນເຮົາກໍຍ່າງໄປຖ່າຍຮູບຍັກແບກຫິນ ແບກອັນດຽວນີ້ລະ. ຫຼັງຈາກນັ້ນເຮົາກໍກັບລົງມາທີ່ເມືອງດານັງ. ໂຊກດີທີ່ມື້ທີ່ເຮົາໄປ ອາກາດນີ້ ອາກາດຖືວ່າດີເລີຍລະ ເພາະວ່າມັນບໍ່ມີໝອກປານໃດ. ຕອນນີ້ເຮົາກຳລັງຈະໄປກິນກາເຟມະພ້າວຢູ່ທີ່ຮ້ານກົງກາເຟ ຮ້ານຊື່ດັງທີ່ຢູ່ໃນເມືອງຫວຽດນາມ ມີຫຼາຍສາຂາເນາະ. ຕອນນີ້ເຮົາກຳລັງຈະໄປທີ່ອີກສາຂາໜຶ່ງທີ່ຢູ່ໃນເມືອງດານັງເນາະ. ເຮົາໄປລອງກາເຟມະພ້າວນຳກັນເນາະ ໄປ. ຖ້າຜູ້ໃດມາເມືອງດານັງ ຫຼືວ່າມາປະເທດຫວຽດນາມ ແນະນຳໃຫ້ໄປທີ່ຮ້ານກາເຟນີ້ເລີຍທຸກຄົນ. ກາເຟມະພ້າວມີເອກະລັກຂະໜາດ ຫອມ ຫວານ ນຸ້ມ ລະມຸນລິ້ນ. ຖ້າທຸກຄົນມັກກາເຟ ແລະ ມັກມະພ້າວ ແນະນຳໄປຮ້ານນີ້ເລີຍ. ສຳລັບທຣິບເມືອງດານັງ EP ທຳອິດກໍຈົບພຽງເທົ່ານີ້ ແລ້ວພົບກັນ EP 2.